ມື້ນີ້ຫັ້ນເອົາຈັກມາພ້ອມ ເພາະວ່າຊິມາລັກຕັດນາຫວ່ານ ກໍຄືພໍ່ເພິ່ນບໍ່ໄດ້ພ້ອມເນາະ ວ່າບໍ່ໃຫ້ຕັດຫັ້ນນະ ແຕ່ວ່າຫຼ້ານ້ອຍກັບອ້າຍຊິມາລອງເບິ່ງວ່າຊິເປັນແນວໃດ ບໍ່ໃຫ້ພໍ່ຮູ້ເດີ ຫຼັງຈາກທີ່ແບບພຸ້ນແຫຼະ. ຕຳຮອດຢູ່ບໍ່? ເບິ່ງວ່າໃສ່ໝວກກັນນັອກ ໃສ່ໝວກກັນນັອກ. ໂອ້ຍ ຕາຍແລ້ວ ໂອ້ ນ້ອງນີ້ກໍຢຽບເຂົ້າ ປິດບໍ່ເຫັນຫຍັງ. ທັກທາຍສະບາຍດີຍາມເຊົ້າເດີ ພີ່ ເອັຟຊີ. ມື້ນີ້ຫຼ້ານ້ອຍກັບອ້າຍກໍພາກັນມາຫວ່ານປຸຍນາ. ປີນີ້ເປັນປີແລກເລີຍທີ່ຊິໄດ້ຫວ່ານທັງປຸຍໝາກປຸຍເລັ່ງປົນກັນ. ຕອນນີ້ກະອ້າຍເພິ່ນເອົາຈັກລົງໄປດູດນ້ຳໃສ່ນາ ແລ້ວກະຂຶ້ນມາລະ ເພາະວ່ານານີ້ກໍຄືແຫ້ງເບິດເລີຍ. ຈັ່ງໃດຊິລົງໄປຖ່າຍໃຫ້ພີ່ ເອັຟຊີ ເບິ່ງເດີ. ນານີ້ນະບໍ່ມີນ້ຳເລີຍ ເພາະວ່າຝົນກໍບໍ່ໄດ້ມາຕົກຫຼາຍມື້ເດ້. ມື້ນີ້ຫັ້ນເອົາຈັກມາພ້ອມ ເພາະວ່າຊິມາລັກຕັດນາຫວ່ານ ກໍຄືພໍ່ເພິ່ນບໍ່ໄດ້ພ້ອມເນາະ ວ່າບໍ່ໃຫ້ຕັດຫັ້ນນະ ແຕ່ວ່າຫຼ້ານ້ອຍກັບອ້າຍຊິມາລອງເບິ່ງວ່າຊິເປັນແນວໃດ ບໍ່ໃຫ້ພໍ່ຮູ້ເດີ ຫຼັງຈາກທີ່ແບບພຸ້ນແຫຼະ ຕັດແລ້ວກໍດົນໆ ລາວມາຈອບນາ ລາວຄ່ອຍຊິຮູ້. ຄລິບຫຼ້ານ້ອຍລາວກໍບໍ່ຮູ້ເບິ່ງດອກ ກໍຊິກ້າມາຖ່າຍຫັ້ນນະ ເອັຟຊີ. ຄັນພໍ່ເພິ່ນເບິ່ງຄລິບຫຼ້ານ້ອຍທຸກມື້ກໍຄືຊິບໍ່ກ້າຖ່າຍລົງ ແຕ່ວ່າອັນນີ້ພໍ່ເພິ່ນເບິ່ງບໍ່ເປັນ. ຊິມາລອງ ເຮົາກໍຈະບໍ່ໄດ້ຕັດເບິດ ເລືອກຕັດໂຕທີ່ແບບວ່າມັນບໍ່ງາມ ລອງເບິ່ງ ເລືອກຕັດ. ເອົາ ຍາມວ່າງເດ້. ໂອ້ ມັນມີຍາມວ່າງຫວາ? ມີຍາມວ່າງ ຫວ່ານປຸຍ. ຢ່າເໜັງແຮງແໝ ກ້ອງເຂົາຊິເຫ່ຍ. ລາວວ່າ ລາວສັ່ງໃຫ້ຫວ່ານປຸຍສອງອັນພ້ອມກັນ. ບໍ່ເຄີຍໄດ້ຍິນ. ກິນເຂົ້າ ປົນກັນ ເຂົ້າເຊົ້າ ປົນກັນຕື່ມ ບໍ່ແມ່ນຫວ່ານເບິດ ປົນກັນ ປົນກັນ. ກະຫວ່ານປົນຫັ້ນແຫຼະ. ເອົາ ຄືຖອຍຂຶ້ນມາວ່າຊິເອົາປຸຍໄວ້ລຸ່ມພຸ້ນເກາະ. ພຸ້ນເດ້ ປຸຍຖິ້ມໄວ້ພຸ້ນເດ້. ອໍ ອໍ ຫຍ້າໂຕນີ້ງາມແທ້ຫວາ. ປ້າ ບັນຍາກາດລົມເຢັນ ໂອ້ຍ ຫຍ້າຫຼາຍແທ້ຫຼາຍວ່ານາ ປີນີ້ຕາຍເລີຍ. ນາຫວ່ານແມ່ນບໍ່? ນາຫວ່ານແຕ່ງານາດຳແຫຼະ ຫຍ້າຂຶ້ນລະ. ເອີ ເບິ່ງນ້ຳແຫ້ງເລີຍ ແຫ້ງ. ຈັ່ງໃດພາພີ່ ເອັຟຊີ ລົງໄປເລາະເບິ່ງບັນຍາກາດ. ແຕ່ວ່ານາອັນນັ້ນງາມເນາະ. ນາໃຜ? ດຳແລ້ວສອງໄຮ່ ທຳອິດຫັ້ນນະ ໄຮ່ຍາວໆຫັ້ນນະ. ໃກ້ມັນ ຫຍ້າຫຼາຍແຕ່ວ່າງາມແມ່ນບໍ່? ມື້ນີ້ຊິເຮັດພາລະກິດມາລັກຕັດນາຫວ່ານ. ຕັດບໍ່ໄດ້ ບໍ່ມີນ້ຳ. ເອົ້າ ບໍ່ມີນ້ຳແຊ່ຕັດເບິດ. ເອົ້າ ຊິດູດລົງໄປເດ້ ດູດໄປໃສ່. ມັນຕ້ອງມີນ້ຳແຊ່ຕະຫຼອດເລີຍ ຄ່ອຍຕັດໄດ້. ອ້າວ ບໍ່ໄດ້ຕັດຊ້ຳ. ເລາະເບິ່ງບໍ່ມີນ້ຳຈັກໄຮ່ນາ. ວ່າຊິຕັດນາຫວ່ານ ອ້າຍເພິ່ນໄປເລາະເບິ່ງວ່າບໍ່ມີນ້ຳວ່າຊັ້ນ. ເອົາ ຄັນຕັດຫຍ້ານີ້ ຄັນຕັດນາຫວ່ານນີ້ຕ້ອງໄດ້ມີນ້ຳແມ່ນບໍ່? ເອົ້າ ມີນ້ຳແຊ່. ນ້ຳແຊ່ເລິກຍອດ ແມງໝີ່ຫຼາຍແທ້ຫຼາຍວະ ຕອມໜ້າຕອມຕາ. ພຸ້ນນະ ຢູ່ເທິງພຸ້ນນະ ບັກຫຼາຍ. ປ້າ ເບິ່ງໂຕນີ້ແຫ້ງເບິດລະນີ້. ເຮັດໃດດູດເບິດມື້ກໍຊິຖ້ວມນາຢູ່ວະ ຊິແຊ່ເບິດທຸກໄຮ່. ໄດ້ເກັບປາເລີຍ ພໍດີແຫ້ງເລີຍ ເພາະວ່າເຮົາຊິດູດຈົນຮອດຕອນແລງພຸ້ນແຫຼະ ເພາະວ່ານາແຫ້ງແຮງ. ປ້າ ເປັນແນວໃດເດ ຝົນ ເຫັດປວກຢູ່ເຕົາຖ່ານເກີດໜ້ອຍ ກໍຍ້ອນວ່າຝົນເພິ່ນບໍ່ເລັ່ງແຫຼະ. ດິນແຂງແທ້ແຂງວ່າ ປານນັ້ນເພິ່ນກໍບືນຂຶ້ນມາບາງບ່ອນ ໄດ້ກິນເຫັດປວກໜ້ອຍ. ຈັ່ງໃດຊິໄປເລາະເບິ່ງຢູ່ຂ້າງໆນີ້ກ່ອນ ບາງທີພໍ້ ຊ່ຳຊານນັ້ນລະຂ້ອຍຊິໄປຫວ່ານ ມີນ້ຳລະຄ່ອຍຫວ່ານຕົວະ ແມ່ນບໍ່? ຫຼືວ່າຫວ່ານເລີຍໄດ້ຫວາ? ດຽວຂໍໄປເລາະເບິ່ງເຫັດປວກກ່ອນໜຶ່ງ. ເຮົາກໍຕ້ອງມີນ້ຳແລ້ວຄ່ອຍຫວ່ານໄດ້ແມ່ນບໍ່ປຸຍ? ຫຼ້ານ້ອຍຊິໄປເລາະເບິ່ງແຖວປ່າໃກ້ໆນີ້ ບາງທີພໍ້ຂອງແທ້. ຄິດວ່າຊິໂຊກດີ ພໍ້ເຫັດປວກຢູ່ໃນປ່າຂ້າງນາຊັ້ນດອກ. ບໍ່ເຫັນຊ້ຳ. ບ້າ ຢາກພໍ້ໝູ່ໃຫຍ່ໆເດ້. ຄືວ່າແຫຼະ ບ່ອນອື່ນເພິ່ນເກີດຫຼາຍ ກໍຄືຝົນເພິ່ນຈະດີ ຄືຢູ່ທາງພາກໃຕ້ນະ ຢູ່ໃຕ້ນີ້ ປ້າ ເຫັດປວກເກີດຫຼາຍຂະໜາດໃດ ຢູ່ສາລະວັນບໍ ຢູ່ປາກເຊບໍ ແລ້ວກະຢູ່ອັນສະຫວັນນະເຂດນະ ເກີດຫຼາຍແຮງ ເພາະວ່າຝົນເພິ່ນດີເດ້. ບ້ານລານ້ອຍນີ້ຝົນບໍ່ມາອີ່ຫຼີ ມາກໍແບບລິນໆ ເຫັດປວກກໍເລີຍເກີດໜ້ອຍປີນີ້. ນີ້ ຝົນບໍ່ເລັ່ງ ລະເບິ່ງດູນີ້ ນາກໍໄດ້ແຫ້ງເລີຍເດ້ ຍາດເວລາມາດູດນ້ຳໃສ່ ແຕ່ອີ່ໂຕນເດ້ ອົດເອົາເດີ ຈັກໜ້ອຍນ້ຳມາຫາ ກຳລັງດູດຢູ່ຕອນນີ້. ນີ້ ພໍດີອ້າຍວ່າດູດໃສ່ຊົ່ວຊິອັນທົ່ວທຸກໄຮ່ນີ້ ພໍດີໄດ້ເກັບປາເລີຍ ເພາະວ່ານ້ຳຊິແຫ້ງເດ້. ດີໃຈນຳສຸເຈົ້າເດ້ ຖືກນ້ຳລະໄຮ່ນີ້. ປ້າ ໄປເບິ່ງປຸ໋ຍ ພໍ່ເພິ່ນຊື້ມາວານນີ້ ເປົາລະເທົ່າໃດ 1,000 ປາຍບໍ ເງິນກີບປະມານ 900,000 ພໍປະ. ປ້າ ແນມລົງມາລະນ້ອຍຄິດວ່າ ໂອ້ ຄືງາມແທ້ວ່າຊັ້ນ ມາເບິ່ງ ໂອ້ ຫຍ້າຫຼາຍຄືກັນເດ້ນີ້. ປ້າ ໂຕນ້ອຍໆນີ້ກະຊິໄຄຢູ່ດອກຫຍ້ານະ ແຕ່ວ່ານີ້ຊິລໍຫຼົກໂຕໃຫຍ່ໆນີ້ແຫຼະອອກນະ. ໂຕໃຫຍ່ນີ້ມັນອັນທົ່ວເຂົ້າເລີຍ ໂຕໃຫຍ່ນີ້ມັນສູງສ່ຳເຂົ້າເລີຍ. ຫຼົກເອົາໂຕນີ້ອອກ. ໂອ້ ນີ້ໆໆ ໂຕນ້ອຍເພິ່ນກະຊິອັນນັ້ນບໍ່ທັນດອກເດ້ ຫຼາຍ ແຕ່ວ່າເປັນຫຍ້ານ້ອຍ ສ່ວນຫຼາຍກະໂອເຄຢູ່ ແຕ່ວ່າເຂົ້ານີ້ງາມຢູ່. ພໍດີແຫຼະ ດູດນ້ຳໃສ່ ເຮົາກະຊິພາກັນຫວ່ານປຸ໋ຍສອງອ້າຍນ້ອງ. ປີກາຍນີ້ແມ່ມານຳ ສາມແມ່ລູກ ປີກາຍນີ້ ປີນີ້ກະສອງອ້າຍນ້ອງຈ້າ. ຮັບຜິດຊອບນາ. ໂອ້ ແຫ້ງແທ້ແຫ້ງວ່າຈົນຍ່າງໄດ້. ບັດປີກາຍນີ້ລຸຍນ້ຳ FC ໃຜຈື່ຄລິບລານ້ອຍວ່າປີກາຍນີ້ຫວ່ານປຸ໋ຍໄດ້ລຸຍນ້ຳ ລຸຍນ້ຳແລ້ວກະຕາກຝົນ ກາງຄັນຮົ່ມອີກໃດ໋. ປີນີ້ຮອດບໍ່ມີຝົນເລີຍ ຍ່າງຢູ່ໄຮ່ນານີ້ໄດ້ເລີຍ ແບບບໍ່ຕ້ອງໃສ່ເກີບໂບກ. ວ່າ ນີ້ ອ້າຍວ່າຊິຕັດນາຫວ່ານວ່າຊັ້ນ ບັດມາເບິ່ງ ອ້າວ ພັດວ່ານ້ຳບໍ່ມີ. ຄັນຕັດແລ້ວຕ້ອງໄດ້ແຊ່ຫຍ້າ ອ້າຍວ່າ. ໂອ້ ປາຂ້ອນເດ້ ມາທິດແລ້ວທິດກ່ອນນັ້ນນ້ຳຍັງມີ ເທື່ອນີ້ນ້ຳບໍ່ເຫຼືອເລີຍ ນາຫວ່ານນະ. ເຫຼືອເທົ່ານີ້ແຫຼະນ້ຳນະ. ໂອ້ຍ ຄືວ່າແຫ້ງແລ້ງແທ້ປີນີ້ ແຫ້ງແລ້ງຂະໜາດເລີຍ. ເປັນແນວໃດ ຊິໄດ້ກິນເຂົ້າກິນນ້ຳຢູ່ບໍ່? ໄຮ່ນີ້ກະແຫ້ງ ໄຮ່ເຂົ້າເຈົ້າແມ່. ປ້າ ອຸດສ່າວ່າຊິໄດ້ລອງຕັດອັນນາຫວ່ານ ເບິ່ງຕົວຈິງເດີ FC. ອ້າຍເພິ່ນມາເລາະເບິ່ງລະບໍ່ມີອັນນັ້ນ ບໍ່ມີນ້ຳ ຊິໄດ້ດູດນ້ຳເບິ່ງ ບໍ່ຮູ້ວ່າເພິ່ນຊິທົ່ວຮອດໄຮ່ນາພີ້ບໍ່. ຢ້ານພໍແຕ່ໄຮ່ຄັນນ້ອຍໆທາງເທິງຫັ້ນແຫຼະ ນ້ຳຢູ່ໜອງກະບໍ່ໄດ້ຫຼາຍ ດູດມາໃສ່ນີ້ຊິພໍທົ່ວໄຮ່ນາບໍ່ນີ້. ແຕ່ກະຍັງດີທີ່ແບບເພິ່ນບໍ່ແດດແຮງຫັ້ນນະ ບັນຍາກາດດີຢູ່. ຄັນແດດແຮງລະນ້ຳບໍ່ມີແນວນີ້ ເຂົ້າແຮ່ງຊິຕາຍແຫຼະ ຕາກແດດຕາຍ ນ້ຳກະບໍ່ມີ. ອັນນີ້ຍັງວ່າ ນ້ຳບໍ່ມີ ພໍອັນນັ້ນກະລົມເຢັນຢູ່. ວ້າຍ ບ່ອນນີ້ຄືຂີ້ລ້າຍແທ້ນໍ. ເອ ບ່ອນງາມກະງາມ. ປ້າ ໂຕນີ້ຫັ້ນຫຍ້າຫຼາຍແຮງ. ຈັ່ງໃດ ລົກຫຍ້າລົກຫຍັງແລ້ວນີ້? ລົກກະຊິໄຫວຢູ່ຫວາ? ປ້າ ໂຕນີ້ມີແຕ່ຫຍ້າເລີຍ. ແນມມາກະຄິດວ່າແມ່ນເຂົ້າເດ້ນີ້. ພຸ້ນນະ ຫຍ້າອັນນີ້ນະ. ລົກຕ້ອງລົກຈັ່ງຊີ້ຕິ. ອ້າວ ລານ້ອຍລົກເຂົ້າອອກນຳ. ມັນຫຼົກຍາກເດ້ເນາະ ນາຫວ່ານບໍ່ຄືນາອັນດຳເດ້. ຕາຍ ຈັ່ງໃດ ໂຕນີ້ໜ້າຈະເປັນປຸຍເລັ່ງຕິ ປຸຍໝາກໜ້າຈະໂຕນີ້ ແມ່ນບໍ່? ອ່ານກ່ອນ ວ່າເຫັນອັນນີ້ປີກາຍນີ້ ໂອ້ຍ ລະນ້ອຍອ່ານອັນນີ້ເດ້ ອັນນີ້ກໍ 16 ລົບ 16 ລົບ 8 ລົບ 8 ເທົ່າກັບ 0 ຕະຫຼົກເດ້. ເປົາລະ 1000 ປາຍນີ້ແຫຼະ ແຕ່ລະນ້ອຍບໍ່ແນ່ໃຈວ່າປາຍເທົ່າໃດ ເພາະວ່າປະມານ 8-9 ແສນເປົາໜຶ່ງ ຊື້ມາສອງເປົາປົນກັນວ່າຊັ້ນ ປີແລກແຫຼະ. ພຸ້ນນະ ຫຍ້ານະ ຈັກລະນ້ອຍຊິຫຼົກແນວໃດ ຫຼົກໄປແລ້ວກໍຖືກເຂົ້າ ເພາະວ່າມັນຫຼົກຍາກນະ ບໍ່ຄືອັນນາດຳ. ແຫ້ງແທ້ແຫ້ງວ່າ ພຸ້ນນະ ດິນຈຸກກົກໆໆໆ ຟັງສຽງເບິ່ງ ຈັ່ງໃດປີນີ້ ອີ່ໂຕນເຂົ້າເດ້. ແຫ້ງແທ້ແຫ້ງວ່ານີ້ ຕາຍແລ້ວໂຕນີ້ເດ້ ບໍ່ມີນ້ຳເດ້ ຕາຍແລ້ວ. ພໍດີດູດເບິດໜອງນີ້ ພໍດີໄດ້ງົມປາເລີຍ. ມີປຸຍສອງເປົາວະນີ້ ປຸຍເລັ່ງເດ້ ເດ້ ມີ ອັນນັ້ນກໍປຸຍເລັ່ງຄືກັນ ອັນນີ້ກໍໄດ້ປຸຍເລັ່ງ. ເປົານີ້ຍ່າງໄດ້ເດ້ ພິເສດ ມີຄວາມສາມາດພິເສດຍ່າງໄດ້. ມີຫຍັງ? ໃສ່ໝວກກັນນັອກຫວ່ານປຸຍ. ໂອ້ຍ ຕາຍແລ້ວ ພີ່ນ້ອງເອີຍ ຊິບໍ່ເປັນລົມກາງໄຮ່ນາຫວາ? ມີແຕ່ແນວແປກໆ ແນວຕັກຢູ່ພຸ້ນ. ຫວ່ານປຸຍເລັ່ງກ່ອນ. ໃສ່ຜ້າປິດປາກ ແລ້ວຂິວ. ວິທີສູດຫວ່ານປຸຍເພິ່ນແຕ່ລະປີ ເຮັດເປັນຫວ່ານປຸຍກໍໄດ້ ເຮັດເປັນຫວ່ານເຂົ້າໄຮ່ນາກໍໄດ້ ໄດ້ແລ້ວ. ເອົາ ຕັກໃສ່ ລະນ້ອຍຊິຢືນເບິ່ງມື້ນີ້ນະ ບໍ່ເຮັດ. ຢືນເບິ່ງນະ. ປ້າ ເລີດເນາະ ເພິ່ນເອົາມາຖົງດຽວອີກໄດ໋ ບໍ່ໄດ້ເຜື່ອນະ ຢ່າເຮັດເຮ່ຍຫຼາຍ ບໍ່ມີການເຜື່ອອີກໄດ໋. ແລ້ວເປັນຫຍັງຕ້ອງໃສ່ໝວກກັນນັອກ? ແດດກໍບໍ່ໄດ້ອອກ ຄືບໍ່ໃສ່ໄຖນາເນາະ? ນັ້ນ ນີ້ແຫຼະ ໝວກກັນນັອກແບບນີ້ແຫຼະ ລະນ້ອຍ ຂອງລະນ້ອຍເສຍນະ ຂອງລະນ້ອຍໃໝ່ກວ່ານີ້ ຫາກະຊື້ ເສຍເລີຍ ມາດຳນາ. ໂອ້ ເຂົ້າໃຈເລີຍກັນແບບຄົນຖືພາ. ກຸມທ້ອງຍ່າງ ໃຫ້ໃຫຍ່ກວ່າຫັ້ນແລ້ວ ໃກ້ຊິເກີດ ບໍ່ໄດ້ເນາະ. ຄັນບໍ່ຫວ່ານປຸຍກໍຄືຊິບໍ່ເຂົ້າໃຈເມຍເນາະ ແມ່ນບໍ່? ໂອ້ ພໍແລ້ວ ໄປຫວ່ານ. ເອົາ ແລ້ວໂຕໃດພໍ່ໃຫ້ປົນກັນ? ພຸ້ນ ມັນໄປຫວ່ານແທ້ເລີຍ. ອໍ ໜ້າຫວ່ານຫວາ? ໂອ້ ເອົາ ຫວ່ານ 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 ຊິເປັນມືກ້ອງ ປ່ຽນກັນ. ໂອ້ ເອົາດີໆ ແລ້ວ ຄືອັນນັ້ນເລີຍ ຮັດແອວເຫັນຫຸ່ນເລີຍ. ເອົາ ເອົາ ຫວ່ານ ຫວ່ານ ຫວ່ານ. ນີ້ ປີກາຍນີ້ເຮົາໄດ້ພາກັນກາງກັນຮົ່ມຫວ່ານປຸຍ ເພາະວ່າຝົນຕົກ. ບັດປີນີ້ຊະເດ້. ຮອຍຕີນເດັກນ້ອຍແທ້ເນາະ ມາເລາະນີ້ເນາະ. ເອົາ ມີບໍ່? ຢູ່ໃສຮອຍຕີນເດັກນ້ອຍ? ອ້ອຍ ອ້ອຍຫຍ້າ ອ້ອຍຫຍ້າແທ້ ນ້ຳບໍ່ມີ ແຫ້ງເບິດເລີຍ. ຄັກນີ້ເນາະ ບັນຍາກາດ. ປີກນ້ຳລົງມາໃສ່. ເພິ່ນເອີ້ນວ່າປຸຍຍ່າງໄດ້ ເປົ່າປຸຍຍ່າງໄດ້. ປີກາຍນີ້ຫອຍຫຼາຍແທ້ຫຼາຍວ່າ ປີນີ້ບໍ່ມີຈັກໜ່ວຍເລີຍ. ອ້າຍເພິ່ນໃສ່ເປັນອັນໄຂ່ ລະນ້ອຍຊິໃສ່ເປັນຄຸຫິ້ວເອົາ. ມາ ຫວ່ານປຸຍຈ້າ. ນ້ຳບໍ່ມີເລີຍ ພໍດີຫວ່ານແລ້ວ ເຮົາກະຊິເປັ່ງນ້ຳອອກມາໃສ່ເພິ່ນ ພໍດີມາແຊ່ປຸຍ. ຫວ່ານປຸຍແບບບໍ່ມີນ້ຳ ພໍດີອ້ອຍຫຍ້າຄັກເລີຍ. ຫຍ້າກຳລັງເລີ່ມຂຶ້ນມານ້ອຍໆນັ້ນນະ. ວ້າ ລົມແຮງຂະໜາດ ໃສ່ໝວກກັນນັອກລະ ແດດອອກໜ້ອຍໜຶ່ງ. ລະນ້ອຍລືມເອົາໝວກມາຊ້ຳ. ເບິ່ງດູ ເບິ່ງວ່າໃສ່ໝວກກັນນັອກ ໃສ່ໝວກກັນນັອກ. ໂອ້ຍ ຕາຍແລ້ວ. ໂອ້ ນ້ອງນີ້ກະຢຽບເຂົ້າ ປິດບໍ່ເຫັນຫຍັງ. ຍອມເດ້ ອັນຄົນໃສ່ໝວກກັນນັອກຫວ່ານປຸຍນີ້ ມັນຕະຫຼົກດີເວີຍ. ຖົງມືເພິ່ນກໍບໍ່ໃສ່ອີກໄດ໋. ໄຮ່ນີ້ນີ້ໄຄແດ່ເນາະ ບໍ່ມີຫຍ້າປານໃດ ໄຮ່ນ້ອຍໆ. ປີກາຍນີ້ຫຍ້າຫຼາຍເດ້ໄຮ່ນີ້ ນ້ຳບໍ່ມີ ແລ້ວກະຫຍ້າບໍ່ມີ ບ່ອນນີ້. ຫວ່ານປຸຍບາດນີ້ຕົກລົງອັນບ່ອນດິນແຕກເຫີບເບິດເລີຍ ໄຫຼລົງນີ້ເບິດເລີຍ. ພາກັນອັນແຫ້ງຕາຍເບິດເລີຍ. ເພິ່ນຊິເອົາໄປປ່ອຍຕົວ ເກັບໄປປ່ອຍໜອງກ່ອນ. ແປັບໜຶ່ງເດີ ເຮົາຊິເອົາພວກເພິ່ນໄປປ່ອຍ. ແອ ຕາຍລະນີ້. ປາເຂັງ ໂຕໃດຍັງມີຊີວິດຢູ່ລະເນາະ ກໍຈະເອົາໄປປ່ອຍ. ນີ້ ໂອ້ ປາ ໂອ້ ຂູດລົງໄປມີປາ ປາລົດໃໝ່ໆເລີຍນີ້. ໂອ້ ຕາຍໆໆ ດູດລົງໄປລະ ຍັງເປັນໆຢູ່. ໃສ່ລະ ປາເຂັງນ້ອຍ ໄປປ່ອຍໜອງ. ນີ້ ໂຕນີ້ກໍຍັງມີຊີວິດ. ນ້ຳແຫ້ງເດ້ເນາະ. ຊຸບຊີວິດນ້ອງໆ ໄປ ໄປ ພາກັນໄປເດີ. ປາຄ່ອງແຫ້ງຕາຍ ລອຍໄປໄວໆແລ້ວ. ໂອ້ ມີໝູ່ປາຊິວພ້ອມ. ແຕ່ລະເທື່ອລະນ້ອຍບໍ່ໄດ້ມາຈອບຮອດພີ້ ບັດມື້ນີ້ໄດ້ມາຫວ່ານປຸຍ ມາຮອດພີ້ລະມາເຫັນອັນເຂົ້າຢູ່ແຖວຟາກນີ້ ເຂົ້ານາຫວ່ານຖືວ່າງາມເດ້ນີ້ ເບິ່ງກອບໃຫຍ່ເລີຍ ສູງພີ້ນະ ພຽງແອວລະນ້ອຍກາຍແອວອີກ ສູງແຮງ. ໂອ້ ແຖວນີ້ຖືວ່າໂອເຄ ຫຍ້າກໍບໍ່ມີ ຖືວ່າງາມ ແຕ່ວ່າຖ້າລຸ້ນເບິ່ງວ່າຊິໄດ້ກິນເຂົ້າບໍ່ ກໍຊິເປັນຮວງໃຫຍ່ບໍ່ ບ່ອນນີ້ພຸ້ນ ງາມແຕ່ບ່ອນແຖວແຈພາກອັນບ່ອນນີ້ແຫຼະ ໂອເຄຢູ່. ຫວ່ານໄດ້ປະມານ 70% ແລ້ວ ແດດບໍ່ອອກຢູ່ ແຕ່ວ່າເລີ່ມເອົ້າມາລະ ພັກຜ່ອນ ເຫຼືອອີກໜ້ອຍໜຶ່ງກະຊິຊ້ຳ ແລ້ວກະໂດດນ້ຳໃສ່ນາບັດນັ້ນ ຫວ່ານຊ້ຳແລ້ວບັດນັ້ນກະໄດ້ຖ້າ ບາງທີຊິຢູ່ຮອດຕອນແລງ ເພາະວ່ານ້ຳນາຍັງບໍ່ທົ່ວປານນີ້ ໄດ້ດູດໃສ່ ຄັນນ້ຳໜອງນັ້ນເບິດກະຊິຍ້າຍມາດູດໜອງໃຫຍ່. ເອົາໜອງໃຫຍ່ມາດູດໃສ່. ຢາກມີທໍ່ໃຫຍ່ໆເດເນາະ ທໍ່ແບບທໍ່ໃຫຍ່ໆມາດູດ ຈັກໃຫຍ່ໆມາດູດ ເປັ່ງໃສ່ນານີ້ ປະມານຊົ່ວໂມງໜຶ່ງໃຫ້ແບບເຕັມທົ່ວໄຮ່ນາເລີຍຫັ້ນນະ ດູດຢູ່ໜອງນີ້ອອກ ອີ່ຕົນເຂົ້າ. ມັນສົ່ງຂາຍເບິດລະບໍ່? ຂຶ້ນແບບປາຄໍ ໄປ ວ້າຍ ສົ່ງຂາຍເບິດແລ້ວ. ໃສ່ເບິ່ງ ປາຄໍ ອ້າຍຂຶ້ນໄປເອົາ ກັບໂຕນີ້ ມີສອງອັນ ເມືອແຕ່ງແຈ່ວກິນ. ຕຳຮອດຢູ່ບໍ່? ຕອນນີ້ເປັນເວລາ 1 ໂມງເຄິ່ງແລ້ວ ຍັງບໍ່ໄດ້ກັບບ້ານເທື່ອ ເພາະວ່າຊິດູດນ້ຳໃສ່ໄຮ່ນາໂຕທີ່ແບບເພິ່ນແຫ້ງ ເປັນໂນນຂີ້ຫີນຫັ້ນນະ ໃຫ້ຄົບທຸກໄຮ່ເລີຍ. ແຖວໄຮ່ກາງໆກະຊິໄຄແດ່ ບໍ່ມີນ້ຳຢູ່ ແຕ່ວ່າເພິ່ນຍັງເປັນແບບດິນຊຸ່ມໆ ປຽກໆຫັ້ນນະ. ສັນເທິງນີ້ຈະເປັນໄຮ່ຂີ້ຫີນນີ້ ໂອ້ ແຫ້ງ ບາງຕົ້ນກະຖືວ່າຕາຍເບິດລະ. ຫວ່ານປຸຍແລ້ວດົນເຕີບລະ ລານ້ອຍກະຂຶ້ນມານັ່ງພັກຜ່ອນ ອ້າຍເພິ່ນລົງໄປຕັດຫຍ້າ. ຕອນທຳອິດເອົາຈັກມານຳ ວ່າຊິຕັດເຂົ້ານາຫວ່ານຫັ້ນແຫຼະ ພາກັນສອງອ້າຍນ້ອງຊິພາກັນມາລັກຕັດແບບບໍ່ໃຫ້ພໍ່ຮູ້ ເພາະວ່າພໍ່ບໍ່ພ້ອມ ເພາະວ່າພໍ່ເພິ່ນຫັ້ນບໍ່ພ້ອມ ເພາະວ່າພໍ່ຫັ້ນບໍ່ພ້ອມ ເພາະວ່າພໍ່ຫັ້ນບໍ່ເຄີຍເຮັດເດ້ ລະບໍ່ຢາກລອງຕັດຊີ້ນະ. ເພິ່ນຕັດກະຊິຕັດໃນຊ່ວງປະມານເຂົ້າໄດ້ເດືອນປາຍຕິເບາະ ແຕ່ວ່າອັນນີ້ເຂົ້າຊິໄດ້ຮອດ 3 ເດືອນລະ ມັນກາຍເວລາຕັດແລ້ວ. ອີກຢ່າງໜຶ່ງກະບໍ່ມີນ້ຳແດ່ ໄຮ່ນາຫັ້ນກະຄືແຫ້ງແບບບໍ່ມີນ້ຳນະ. ຄັນຊິຕັດແລ້ວກະຕ້ອງໃຫ້ມີນ້ຳແຊ່ວ່າຊັ້ນຊະ ອ້າຍກະເລີຍບໍ່ຕັດ. ໄປເຫັນເລາະເບິ່ງແຕ່ກີ້ ໄປເລາະເບິ່ງໄຮ່ນາບໍ່ມີນ້ຳຈັກໜ້ອຍເລີຍ ກະເລີຍວ່າບໍ່ໄດ້ຕັດ. ລານ້ອຍຂໍໃຫ້ອ້າຍເພິ່ນລອງແບບວ່າປະມານນັ້ນ 2 ແມັດນີ້ແຫຼະ 2 ແມັດມົນທົນ. ລານ້ອຍໃຫ້ອ້າຍເພິ່ນນັ້ນລອງຕັດເບິ່ງ ຖ້າລຸ້ນເບິ່ງຂອງເຮົາ ຈັກຊິເປັນຈັ່ງໃດ ເພາະວ່ານ້ຳບ່ອນນັ້ນ ບ່ອນທີ່ຕັດກໍຄືບໍ່ມີ. ລອງຕັດເບິ່ງຫັ້ນແຫຼະ ຢາກຮູ້ວ່າຊັ້ນຊະ ບໍ່ລອງກໍບໍ່ຮູ້. ບໍ່ໄດ້ຕັດເບິດເດ້ ຕັດໜ້ອຍດຽວ. ຄັນມີນ້ຳຫັ້ນລຽບຮ້ອຍ ອ້າຍເຮັດແຫຼະມື້ເຊົ້ານີ້. ແລງໆພຸ້ນແຫຼະຄ່ອຍຊິໄດ້ກັບ ເພາະວ່າຍັງອີກສາມໄຮ່ທີ່ແບບເພິ່ນບໍ່ທັນໄດ້ຖືກນ້ຳຫັ້ນນະ ມີແຕ່ສັນເທິງ. ເຮົາດູດໃສ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດໄຮ່ ແປດໄຮ່ ດູດໄປແລ້ວຫ້າໄຮ່ ຍັງສາມ ແຖວກາງໆກະຊຸ່ມໆຢູ່. ຄັນດູດກະພໍດີນ້ຳເບິດ. ລານ້ອຍລຸ້ນຢູ່ວ່າຊິໄດ້ອັນງົມປາບໍ່ນີ້ນະ ໃກ້ຊິແຫ້ງລະໃດ ຫຼືວ່າຊິໄດ້ງົມປາພ້ອມວະ. ຄັນດູດແຫ້ງນີ້ ຄັນນ້ຳມັນບໍ່ເບິດກ່ອນນີ້ ລານ້ອຍໄດ້ງົມປາຕໍ່ເລີຍ. ເບິ່ງປານີ້ຄືຊິມີຫຼາຍຢູ່ ບ່ອນຢູ່ໜອງ ໜອງນ້ອຍ. ເຫັນຂີ້ຫີນແລ້ວເດ້ ແນມເຫັນຂີ້ຫີນແລ້ວເດ້. ວ້າວ ຕອນນີ້ນ້ຳໄຮ່ນາກະເລີ່ມຫຼາຍແລ້ວ ດີໃຈນຳເຂົ້າເດ້ FC. ຕອນນີ້ເປັນເວລາ 4 ໂມງປາຍ ກະຄືຍັງບໍ່ໄດ້ກັບເທື່ອ. ດູດໄປດູດມານ້ຳຢູ່ໜອງກະແຫ້ງແລ້ວ FC ເຫຼືອຢູ່ປະມານພຽງຫົວເຂົ່າລານ້ອຍຫັ້ນແຫຼະ ຈາກທີ່ແບບພຽງແອວ ເຫຼືອຢູ່ພຽງອັນນັ້ນ ລົງປະມານແມັດປາຍ ຖືວ່າລົງຫຼາຍເຕີບເລີຍ. ຄິດຢ້ານອັນມີຄົນມາຫາປາຢູ່ມື້ແລງນີ້ ຕັ້ງໃຈວ່າຄັນສົມມຸດວ່າເພິ່ນແຫ້ງຫັ້ນນະ ຊິພາກັນຫາປາເລີຍ ແຕ່ຕອນນີ້ເພິ່ນກໍບໍ່ໄດ້ແຫ້ງ ແຕ່ວ່າລານ້ອຍຊິລົງໄປງົມຫອຍ. ນີ້ ອັນນີ້ກໍຄືໄຮ່ນາ ມີນ້ຳແລ້ວຈ້າ. ນີ້ ບ່ອນນີ້ກໍເລີ່ມມີມາແລ້ວ ເປັ່ງລົງ ດີໃຈເດ້. ນີ້ແຫຼະ ເຮົາຊິຊ້ຳດູດຕື່ມອີກໄຮ່ໜຶ່ງ ໄຮ່ທາງເທິງນັ້ນ ມັນບໍ່ທັນໄດ້ທົ່ວປານໃດ. EP ຕໍ່ໄປຖ້າຕິດຕາມເດີ FC ລານ້ອຍຊິພາໄປເກັບເຫັດປວກ ແລ້ວກະງົມຫອຍ ຕະລຸຍຫາແນວກິນກ່ອນກັບບ້ານ. ຖ້າຕິດຕາມ ດຽວລານ້ອຍຈະຕໍ່ EP ທີ 2 ໃຫ້ເດີ ເພາະວ່າຄລິບນີ້ຫັ້ນນະ ຍາວແຮງແລ້ວ. ສຳລັບຄລິບນີ້ລານ້ອຍຂໍຕົວລາໄປກ່ອນລະເດີ. ໃຜມັກຄລິບນີ້ຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ເຮົາແດ່ເດີ. ຂອບໃຈ FC ທຸກຄົນທີ່ຮັບຊົມຈົນຈົບຄລິບ ແລະ ບໍ່ກົດຂ້າມໂຄສະນາ. ສຳລັບຄລິບນີ້ຂໍຕົວລາໄປກ່ອນ ແລ້ວພົບກັນໃນຄລິບໜ້າເດີ. ບາຍບາຍ. ສຽງຈັກສະໜັ່ນແຮງ.